ທ່ານຜູ້ຊົມທີ່ເຄົາລົບ, ໄປເບິ່ງບັນຍາກາດຂອງບັນດາກ້ອນກຳລັງຈາກພາກສ່ວນຕ່າງໆ ແລະ ມວນຊົນຈຳນວນຫຼາຍ ທີ່ມາຮ່ວມພິທີຊ້ອມໃຫຍ່ຄັ້ງທີ 3 ໃນງານເດີນສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຢູ່ທີ່ສະໜາມຫຼວງນະຄອນຫຼວງວຽງຈັນ. ຕອນເຊົ້າວັນທີ 28 ພະຈິກ 2025 ເປັນການຊ້ອມໃຫຍ່ຄັ້ງທີ 3 ຖືວ່າເປັນຊ້ອມຄັ້ງສຸດທ້າຍ ໃນການເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເຊິ່ງບັນດາກ້ອນກຳລັງ ແລະ ມວນຊົນ ແມ່ນໄດ້ເດີນທາງມາຮ່ວມພິທີຊ້ອມ ແລະ ແຕ່ລະພາກສ່ວນແມ່ນໄດ້ກະກຽມກຳລັງ, ກຽມການຊ້ອມ ແລະ ການສະແດງຂອງຕົນເອງ ເພື່ອເຮັດໃຫ້ການຊ້ອມຄັ້ງນີ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ ແລະ ມີຄວາມພ້ອມໃນມື້ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃນວັນທີ 2 ທັນວາ 2025 ທີ່ຈະມາເຖິງນີ້. ກະມີຄວາມດີໃຈ ພາກພູມໃຈຕໍ່ພາກລັດທີ່ມີນະໂຍບາຍເຮັດວຽກງານໂຕນີ້ໃຫ້ມີຄວາມສຳຄັນທາງດ້ານປະຫວັດສາດເນາະ ທີ່ວ່າຕ້ອນຮັບວັນຊາດ 2 ທັນວາ ຄົບຮອບ 50 ປີນີ້. ຖືວ່າພາກພູມໃຈ ແລະກະດີໃຈທີ່ວ່າໄດ້ເຂົ້າຮ່ວມໃນງານໃນຄັ້ງນີ້ເຈົ້າ. ຄັ້ງນີ້ກໍຖືວ່າເປັນຄັ້ງທີ 3 ເນາະ ສະເພາະຊ້ອມໃຫຍ່ຢູ່ໃນເດີ່ນທາດຫຼວງນີ້, ແຕ່ວ່າພວກເຮົາຊ້ອມສະເພາະກົມກອງຂອງພວກເຮົາລະແມ່ນກໍຫຼາຍຄັ້ງຜ່ານມາແລ້ວ. ວ່າມີຄວາມພ້ອມກັບປັດຈຸບັນນີ້ກໍຖືວ່າໄດ້ 80-90 ເປີເຊັນ ໂດຍສະເພາະກຸ່ມກ້ອນກຳລັງກຸ່ມແຄນຂອງພວກເຮົາ. ເຈົ້າ ເຈົ້າ ກໍຂໍເຊີນຊວນເນາະ ໂດຍສະເພາະທີ 2 ທັນວານີ້ ກໍຂໍເຊີນຊວນມວນຊົນ ຫຼືວ່າກ້ອນກຳລັງຕ່າງໆ ໃຫ້ຄວາມພ້ອມເນາະ ແລ້ວກໍເຂົ້າຮ່ວມສະເຫຼີມສະຫຼອງໃຫຍ່ຫັ້ນແຫຼະເຈົ້າ. ເຊິ່ງຈະເຂົ້າພິທີຊ້ອມໃຫຍ່, ບັນດາກ້ອນກຳລັງຈາກພາກສ່ວນຕ່າງໆ ກໍໄດ້ກະກຽມກ້ອນກຳລັງຂອງຕົນຢ່າງເປັນລະບຽບຮຽບຮ້ອຍ ຕາມຈຸດທີ່ຄະນະກຳມະການໄດ້ກຳນົດໄວ້ໃຫ້, ເຊິ່ງໜຶ່ງໃນນັ້ນກໍຄືກ້ອນກຳລັງຈາກສູນກາງສະຫະພັນແມ່ຍິງລາວ ແລະ ກ້ອນກຳລັງອື່ນໆ ກໍມີຄວາມພ້ອມໃນການຊ້ອມໃຫຍ່ຄັ້ງທີ 3 ນີ້. ຂ້າພະເຈົ້າເອງກໍຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງ ທີ່ໄດ້ເຂົ້າຮ່ວມການຊ້ອມໃຫຍ່ ເພື່ອຕ້ອນຮັບວັນຊາດທີ 2 ທັນວາ ກໍຄືວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ມີຄວາມຮູ້ສຶກພາກພູມໃຈ ແລະ ດີໃຈທີ່ສຸດທີ່ໄດ້ເປັນກຽດຢ່າງຍິ່ງທີ່ໄດ້ເຂົ້າຮ່ວມ. ສຳລັບກ້ອນມວນຊົນຂອງພວກຂ້າພະເຈົ້ານີ້ແມ່ນທັງໝົດແມ່ນມີ 21 ພາກສ່ວນເນາະ ທີ່ຈະເຂົ້າຮ່ວມ. ແມ່ນພວກເຮົາກໍຈະແມ່ນໄດ້ມາຮ່ວມດ້ວຍຄວາມເບີກບານມ່ວນຊື່ນ ແລະ ຢ່າງເຕັມທີ່ສຳລັບໃນວັນຊາດທີ 2 ທັນວາ. ຂ້າພະເຈົ້າກໍຂໍອວຍພອນໃຫ້ທຸກໆກ້ອນເນາະ ທີ່ເຂົ້າຮ່ວມ ຈົ່ງມີສຸຂະພາບເຂັ້ມແຮງ ພ້ອມກັນມາອວຍພອນ ມາສະເຫຼີມສະຫຼອງວັນຊາດທີ 2 ທັນວາຂອງພວກເຮົາ ໃຫ້ມີຄວາມເບີກບານມ່ວນຊື່ນ ສົມກັບວ່າ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງເຮົາ. ເຂົ້າປະຈຳຈຸດປ້ອງກັນວັນຊາດທີ 2 ທັນວານີ້ ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການ ເອີ້ນວ່າປະກອບສ່ວນເນາະ ເພື່ອສະເຫຼີມສະຫຼອງວັນຊາດນີ້. ພວກເຮົາມາຢູ່ນີ້ ຈຸດຂອງພວກເຮົາທີ່ປະຈຳຢູ່ຈຸດນີ້ນີ້ ຈະມີຢູ່ 30 ສະຫາຍເນາະ ທີ່ປະຈຳຢູ່ຈຸດນີ້ນີ້ ແລ້ວພວກເຮົາຈະເຮັດໜ້າທີ່ໃນການປ້ອງກັນຢູ່ຈຸດນີ້ນີ້ ປະຕິບັດຕາມລະບຽບການທີ່ທາງຂັ້ນເທິງໄດ້ວາງໄວ້ເນາະ. ທຸກຄົນທີ່ຈະເຂົ້າມານີ້ຕ້ອງໄດ້ເຂັ້ມງວດໃນການປະຕິບັດໜ້າວຽກຕົວຈິງ ແລ້ວກະຕ້ອງປະຕິບັດຕາມຂັ້ນຕອນທີ່ຂັ້ນເທິງໄດ້ກຳນົດໄວ້ໃຫ້ພວກເຮົາຫັ້ນ ເປັນຕົ້ນແມ່ນບັດບໍເນາະ ຫຼືວ່າໃຫ້ຮັກສາຄວາມສະຫງົບເນາະ. ການຊ້ອມໃຫຍ່ເດີນສວນສະໜາມຄັ້ງນີ້ ເພື່ອສືບຕໍ່ກວດກາຄວາມພ້ອມຮອບດ້ານ ກໍຄືຄວາມເປັນລະບຽບຮຽບຮ້ອຍຂອງທຸກກ້ອນກຳລັງທີ່ຈະສະແດງໃນມື້ວັນທີ 2 ທັນວາ ໃຫ້ມີຄວາມພ້ອມຮອບດ້ານ ເພື່ອເຮັດໃຫ້ງານສະເຫຼີມສະຫຼອງວັນຊາດທີ 2 ທັນວາທີ່ຈະມາເຖິງ ດຳເນີນໄປຢ່າງລົງລຽນ, ເປັນລະບຽບຮຽບຮ້ອຍ, ສວຍງາມ ແລະ ສຳເລັດຕາມຄາດໝາຍທີ່ວາງໄວ້, ເພື່ອເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີຜ່ານມາ ໃຫ້ແຂກທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຢ່າງທົ່ວເຖິງ ແລະ ສົມກຽດ.